Tơtang Brâu hă, yơ Yên tơtang tơng mơi. Ơi, kơ tơtang. Lĕ ñu pô čơlă kơ kơ. Tơtang Lao, Lao ngai tơmơng nai. Wei lơ kuai Lao ngai, lĕ ngai ເຂົ້າໃຈ ເອີຍ ພາສາໄທ ຖ້າໃຫ້ໄປບຣູ. ເພິ່ນກຳລັງເວົ້າວ່າ ຖ້າ ສະໄລເນົາໄນ ອັນໄນ ສະໄລອັນໄນ. ເອີ ເຮົາຖາມວ່າໄຮ່ຜູ້ໃດນີ້ ນີ້ແຫຼະເຈົ້າຂອງໄຮ່. ພາສາທາງນີ້ເອີ້ນແນວໃດ ແບບເອົາແຮງກັນຈັ່ງຊີ້ ອິດກອງ ອິດກອງ ພາສາເກີເລີຍ ອຽວກົງ. ເຮົາກຳລັງປຽບທຽບເນາະ ແຊປະສົບການ ກໍຄືເອົາແຮງກັນນີ້ເອີ້ນແນວໃດ ເຂົາວ່າອິດກອງ ອິດກອງ ພາສາເຮົາເລີຍອິດກົງ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ຄົມຢູ່ເມືອງເຊໂປນ ແຂວງສະຫວັນນະເຂດ. ໃນຄລິບນີ້ຄົມຈະພາທຸກຄົນມາເບິ່ງມາເຫັນ ມາເລາະທ່ຽວເຂດຊົນນະບົດເມືອງເຊໂປນເນາະ. ຕ້ອງກາບຂໍໂທດຂໍອະໄພທຸກຄົນຫຼາຍໆ ທີ່ຄົມກໍບໍ່ຮູ້ຄືກັນ ບ້ານນີ້ວ່າຈະເປັນບ້ານອີ່ຫຍັງເນາະ. ຊິຖາມທີມງານເພິ່ນກໍລືມ ເພິ່ນກໍໄປໂພນ. ກໍຄືບ່າວໂນດພາເລາະ ແລ້ວກໍຄຸຍຄົນມັກເລາະ. ຄົມຄັ້ງແລກເລີຍໃນການເດີນທາງມາເຂດຊົນນະບົດເມືອງເຊໂປນ ແຂວງສະຫວັນນະເຂດ. ດຽວເຮົາຊິໄປຂ້າງໃນ ແລ້ວກໍຈຶ່ງຮູ້ວ່າເຂດນີ້ບ້ານອີ່ຫຍັງນະ ຫຼືວ່າເຮົາຊິໄປນີ້ບ້ານຫຍັງ. ຄົມພໍດີເດີນທາງກັບທີມງານກໍເຫັນນ້ຳສວຍໆໄຫຼຈັ່ງຊີ້ທຸກຄົນ. ອໍໂທ້ ງາມສຸດຍອດເລີຍ. ບ່ອນນີ້ກໍຊິເປັນບ່ອນເລິກໆເດ້. ນີ້ ອັນນີ້ຄືຫ້ວຍທີ່ເຮົາຕ້ອງຂ້າມໄປບ້ານນັ້ນ. ນ້ຳນີ້ຈະເປັນນ້ຳເຊບັງຫຽງ. ຖ້າວ່ານ້ຳມັນແບບຝົນຕົກໜັກໆ ກະຂົວຕົວນີ້ມັນກໍຈົມເບິດເດ້. ເອີ ເຕັມແຕ່ນ້ຳເລີຍນີ້. ຂະໜາດຕອນນີ້ຈະເປັນເດືອນ 3 ແຕ່ວ່ານ້ຳນີ້ມັນກໍຊິຂຶ້ນຮອດເທິງແລ້ວ. ເຂົາເອີ້ນຂົວຈົມບໍ່ເດ້ຕົວນີ້ເນາະ. ເອົ້າ ເປັນຈັ່ງໃດກັນ ເຮົາກໍຊິເຂົ້າໄປຂ້າງໃນເນາະ. ມື້ນີ້ກໍໄປກັບບ່າວຄຸຍ ລາວເປັນຄົນທີ່ຂັບລົດຈັກໃຫ້ຄົມ. ເອີ ເສັ້ນທາງຂຶ້ນພູ ເຮົາໄປໃສມາໃສກໍບໍ່ປະກັນ ອ້າຍນ້ອງເຮົາ ກໍຄືຄຸຍ. ອຶບ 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 ເຊັດ ເຊັດ ເຮົາສອງຄົນ ຄົນຜູ້ດຽວ ຂັບລົດ ຂັບລົດ. ລົດບໍ່ຢາກຂຶ້ນເລີຍ. ຮະ? ເອີ ບ່າວໂນດວ່າບ່ອນຍາກບ່ອນນີ້ ຖ້າມັນຍາມຝົນແລ້ວມັນບໍ່ຄື. ໂອ້ ບັນຍາກາດຕະຫຼອດການເດີນທາງ. ເຮັດນາບໍ່ໄດ້. ເຮົາມາທາງນີ້ກໍໄດ້ເຫັນຫຼາຍຢ່າງ ໃນພູຜາປ່າໄມ້ເພິ່ນ ໄດ້ສຳຜັດບັນຍາກາດ. ເຮົາເປັນຄົນບ້ານນອກບ້ານນາກໍບໍ່ແຕກຕ່າງກັນຫຍັງ ທີ່ວ່າເຮົາໄປເຂດຊົນນະບົດ. ບາງຄົນວ່າ ໂອ້ ຂີ່ລົດລະເມື່ອຍ ບາງຄົນກໍວ່າເຈັບຫຼັງເຈັບແອວ ເຈັບ ໂອ້ ບັນຊວນລະເຍົາ ເຈົ້າຕາໄນເລີ ຕາ ເອີ ໂອ້ ພໍດີເຮົາຂີ່ລົດຕາມທາງແລ້ວເຫັນຊາວບ້ານເພິ່ນເຮັດໄຮ່ວ່າ ນີ້ ໂອ້ ເປີດເພງຊ້ຳ ຕາລສະໄລ ເອີ ຕາລສະໄລ ແປວ່າທາງໄຮ່ ພາເພິ່ນເອົາມາແຕ່ເມືອງຫວຽດ ອັນນີ້ ໂອ້ ເປີດເພງຊ້ຳ ທາງໃດບໍ່ໄດ້ທາງພຸ້ນ. ໂອ້ໂຫ ຍັງບໍ່ທັນໄດ້ຮອດ ວິລເທົ່າໃດ ປະ ຂ້າງໜ້ານີ້ ວິລສະລຸກລ້ຽວ. ຮະ? ວິລສະລຸກລ້ຽວ ວິລເຈືອ ວິລເຈືອ. ໂອ້ ເຮົາຖາມວ່າໄປຂ້າງໜ້ານີ້ເປັນບ້ານອີ່ສັງ ເຂົາວ່າສຸກລ້ຽວ. ຄົມບໍ່ເຄີຍມາຈັກເທື່ອທຸກຄົນເອີຍ. ເອີ ພາສາກໍແຕກຕ່າງກັນ ພາສາທາງນີ້ ພາສາໜ້າຈະເປັນ ແຮ່ກວງ ສະໝວຍ ສາລະວັນ. ເຄີຍໄປບໍ່? ເຄີຍ ຕະດັງ ເອີ ສະໝວຍ ຕາໂອ້ຍ ສະໝວຍ ສາລະວັນ. ເພິ່ນວ່າເຮົາຢູ່ທາງໃດ? ພຸ້ນ ທາງສະໝວຍ ທາງສາລະວັນພຸ້ນລະ. ລາວວ່າ ໂອ້ຍ ບໍ່ເຄີຍໄປເອີຍ. ເອົາ ປົດໝວກກ່ອນ ນີ້ ເປີດເນາະ ມັດໝູ່ ເອົາແຫ່ງກັນບໍ່? ພາສາທາງນີ້ເອີ້ນແນວໃດ ແບບເອົາແຫ່ງກັນຈັ່ງຊີ້? ອິດ ອິດກ້ອງ ອິດກ້ອງ ພາສາກຶເລີຍ ອຽວກົງ. ເຮົາກຳລັງປຽບທຽບເນາະ ແຊປະສົບການກໍຄື ເອົາແຫ່ງກັນນີ້ເອີ້ນແນວໃດ? ເຂົາວ່າອິດກ້ອງ ອິດກ້ອງ ພາສາເຮົາເລີຍອິດກົງ ມັນຄ້າຍໆກັນ. ເຂົ້າໃຈຢູ່ ເພິ່ນເວົ້າເດ້ ເຂົ້າໃຈຢູ່ ເຂົ້າໃຈຢູ່. ເອົາ ໜ້າຕາເດີ ມັນໝູ່ເດີ. ນີ້ ກຳລັງຊິເລີ່ມແລ້ວເນາະ ນີ້ເນາະ ເພາະວ່າຕອນນີ້ຍັງຕອນເຊົ້າ ເບິ່ງຈັກໂມງດຽວນີ້ 8 ໂມງ 9 ໂມງເອີຍ ຕອນນີ້ ແປດ ເລີ ຊິໄດ້ເຢິງ ແປວ່າໄຮ່ມັນໄກແດ່ ແລ້ວກໍຊາວບ້ານໄປທາງພຸ້ນມັນໄກແດ່. ຖ້າວ່າຂີ່ລົດຈັກ ບາງຄົນມີລົດຈັກນີ້ໄຄແດ່ເນາະ ແຕ່ວ່າເຮົາບໍ່ມີເດ້ ຍ່າງເອົາ ມັນໄກ. ເຈ້ຍເອີຍ ທາງນີ້ຄືຊິຮູ້ພາສາຫວຽດ ດັງເອີຍ ພາສາຫວຽດນະ. ເຮົາຖາມວ່າທາງນີ້ຄືຊິຮູ້ພາສາຫວຽດເນາະ ເຂົາວ່າຜູ້ນີ້ນີ້ຮູ້ພາສາຫວຽດ. ໂອ້ ສະໄລນາວໄນ ອັນໄນ ສະໄລອັນໄນ. ເຮົາຖາມວ່າໄຮ່ຜູ້ໃດນີ້ ນີ້ແຫຼະເຈົ້າຂອງໄຮ່ ເຈົ້າໄນ ເດີ ບລອງ ເກີນບລອງ. ເຂົາວ່າເຫຼົ້າບໍ່ນີ້ ເຂົາວ່າມັນເປັນນ້ຳເນາະ ບໍ່ແມ່ນເຫຼົ້າ. ເຈາະເດີ ແບບວ່າໃສ່ນ້ຳຊິເອົາໄປພຸ້ນ. ຢິດເດີ ເຈົ້າອິດເດີ ເຊາະ ເດີຕູມ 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 ນ້ຳຫ້ວຍ ພາສາເຮົາເຊາະເນາະ. ໂອ້ ການບາງຄຳກໍເຂົ້າໃຈ ບາງຄຳບໍ່ເຂົ້າໃຈ. ແຕ່ວ່າຄຸຍຄົນມັກເລາະນີ້ຮູ້ເດ້ ບັດນີ້ຮູ້ກວ່າອ້າຍຊ້ຳ. ປາໂທ້ ບັດນີ້ຊ້ຳຊິໄປຕອບແຮງເຂົາເຈົ້າເນາະ ຫຼາຍຄົນ ຫຼືວ່າຈ້າງເອົາບໍ່? ຢ່າອິດກອງ ຢ່າອິດກອງ. ເຊນະເອີຍ ເຮົາຖາມວ່າຈັກຄົນ ວ່າເຂົາເຈົ້າມາເອົາແຮງ ລາວວ່າບໍ່ຮູ້ ບໍ່ໄດ້ນັບເດ້ ລືມ. ອໍ ອັນໃດ? ໂອ້ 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 ນີ້ ທາງຕົວນີ້ເດ້ ກະທາງນີ້ຄືວ່າໄວເນາະ ທາງບ້ານເຮົານີ້ຍັງ ຄົນຍັງບໍ່ທັນໄດ້ທາງໃຫ້ ແຕ່ວ່າທາງບ້ານເຂົາເຈົ້ານີ້ ທາງ ເດີ ໄດ້ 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 ລາວວ່າຖ້າເບິ່ງກ່ອນ ແລ້ວກໍເພິ່ນກໍຊິຍ່າງໄປທາງ ແລ້ວກໍເບິ່ງບັນຍາກາດທີ່ວ່າຄົນຫຼາຍໆຊີ້ ກໍໄດ້ຢູ່ເດ້ ບັນຍາກາດວິຖີຊີວິດ ວິຖີຊີວິດຊາວບ້ານເພິ່ນແບບເຕັມເລີຍບັດນີ້ນະ. ພາສາຫຍັງທາງນີ້? ພາສາເຮົາອີຫຍັງ ຄືຫາດັງ. ອໍ ເຮົາຖາມພາສາຫຍັງ? ຮະ? ບຣາວ ໃຫ້ກະໂດ ກະໂດ ກະໂດ ໂດງເກ ໂດງເກ ໄນ ໄນ ກະໂດ ໂດ ໂດ ພາສາ ເຮົາກຳລັງເວົ້າ ເຮົາຖາມເພິ່ນວ່າຊົນເຜົ່າອີຫຍັງ ເພິ່ນວ່າບໍ່ຮູ້ຄືກັນ ແຕ່ວ່າພໍດີແມ່ນີ້ວ່າເພິ່ນເປັນຊົນເຜົ່າບຣູເນາະ ພໍດີເພິ່ນຖາມເຮົາຄືນວ່າເຮົາເປັນຊົນເຜົ່າຫຍັງ ເຮົາວ່າເປັນຊົນເຜົ່າກະໂດເນາະ. ເຮົາອະ ຢຽວກົງ ອິດກົງ ເລີ ບາງຄຳກໍໄກ ພາສາຫຍາ ບາງຄຳກໍແຕ່ໄກ ພາສາເຮົາເວົ້າວ່າບາງຄຳກໍຖືກແດ່ ບາງຄຳບໍ່ຖືກແດ່ ພາສາທາງນີ້ກັບພາສາບ້ານເຮົາ ກໍເລີຍບໍ່ເຂົ້າໃຈເນາະ. ໂອ້ ໄດ້ປະມານ 10 ປາຍກວ່າຄົນໜ້ອຍໜຶ່ງນີ້. ວິຖີຊີວິດຊາວໄຮ່ຊາວນາ ຈ້າປະໄຊເລີຍ. ຈ້າປະໄຊເລີຍ. ເຮົາວ່າກິນເຂົ້າຢູ່ໄຮ່ເລີຍບໍ່? ເພິ່ນວ່າແມ່ນ. ນີ້ ເຂົ້າປ່າອາຫານເພິ່ນປະຢູ່ຫັ້ນ ກິນເຂົ້າຢູ່ໄຮ່ເລີຍໄດ໋. ປະມານຈັກໂມງຊິກັບຕອນແລງ? 4 ໂມງ 4 ໂມງລະເລີກເອີຍ. ມາ 11 ໂມງລະຮູ້. 12 ປະມານ 12 ໂມງກະເຈົ້າຊິພັກເນາະ ເບກບໍ? ເບກຕອນທ່ຽງ. ອ້າວ ໄປ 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 ຕາມສະບາຍ. ອັນນີ້ກຳລັງຫຼັບພາກ່ອນ. ແລ້ວເຮົາວ່າທຳອິດກະຊິຖ້າເຂົາເຈົ້າຂຶ້ນໄປຖາງໄຮ່ກ່ອນ ແຕ່ວ່າເພິ່ນຍັງດົນ ແລະເຮົາກໍຍັງມີພາລະທີ່ຕ້ອງໄປພຸ້ນເນາະ ເພາະວ່າເວລາເຮົາບໍ່ຫຼາຍ ເຮົາກໍຕ້ອງໄດ້ຟ້າວໄປແດ່ ເຮົາກໍບໍ່ໄດ້ເບິ່ງເພິ່ນຂຶ້ນໄຮ່ໃດ໋. ບາງຄົນກໍຍັງຫຼັບ ເຂົາເອີ້ນຫຼັບພາເນາະ ຝົນຟ້າ ລິບ ປະມານນີ້ນະ. ເພິ່ນກໍຊິກຽມໄປແລ້ວ ເຮົາກໍຊິເດີນທາງໄປກ່ອນເດີທຸກຄົນ. ໄປ ເອົາ ບັນຊວນ ບັນຊວນຢາ ເຈົ້າ ອາຍະ ອາຍະເຕີຍາດອ ເຢ ເຮົາກຳລັງທັກທາຍແມ່ເຖົ້າເພິ່ນວ່າ ສະບາຍດີຍ່າ. ລາວວ່າ ສະບາຍດີ. ຖ້າພາສາທາງບ້ານເພິ່ນນີ້ ຍ່ານີ້ເອີ້ນແນວໃດ? ກະຖ້າເຮົາເຫັນວ່າເຂົາເຈົ້າອາຍຸສູງຫຼາຍ ຄືແມ່ເຖົ້ານີ້ ເຮົາກໍຊິເອີ້ນອາເຢ ອາເຢເຕີ ພາສາໄທ. ເພິ່ນຊິເອີ້ນອາເຢ ອາເຢ ກໍຄືວ່າ ຄົນທີ່ແບບອາຍຸຫຼາຍກວ່າກໍຊິເອີ້ນອາເຢ ຖ້າວ່າອາຍຸທີ່ແບບເຖົ້າໆແດ່ຈັກໜ້ອຍກໍອາຍະ ອາຍະແປວ່າຍ່າ ອາເຢກໍບໍ່ຮູ້ພາສາລາວແນວໃດເນາະ. ອາຍຸເກີເຈີ 80 ພຸ້ນແດ່ ມາ 80 ໄໝ ອາຍະ ອາເຢ ໂອ້ ປະມານ 80 ເນາະ ອາຍຸແມ່ເຖົ້າ. ຊະ ຕຸງ ຕຸງເຈົ້າໄນ ເປືອ ເດີເປືອ ຫ້ວຍເປືອ ຕາມພາສາບ້ານ. ກໍຕະຕັງ ຕະຕັງລາວ ລາວໄງ ຕະເມິງໄນ ເວີຍລະກວຍລາວໄງ ເລັກເຂົ້າໃຈເອີຍ ພາສາໄທ ຖ້າໃຫ້ໄປບຣູ ເພິ່ນກຳລັງເວົ້າວ່າ ຖ້າຈະເປັນຄົນຊົນເຜົ່າ ເຮົາກໍເວົ້າເປັນພາສາຊົນເຜົ່າເລີຍ ບໍ່ເວົ້າລາວ ເຮົາວ່າບໍ່ໄດ້ ເຮົາຕ້ອງແປໃຫ້ FC ໄດ້ຮູ້ໄດ້ເຂົ້າໃຈນຳ. ເວີນເຈົ້າໄນ ເວີນຕຣວກລຽວ ຕຣວກລຽວ. ເຮົາຖາມວ່າບ້ານອີ່ຫຍັງ ບ້ານອີ່ຫຍັງ ເພິ່ນວ່າບ້ານຕຣວກລຽວ. ໂອ້ ຕາມພາສາບ້ານເພິ່ນເນາະ. ແຕ່ເກົ່າລະລຽວເອົາທຳແດ່. ໂອ້ ແຕ່ເກົ່າເລີຍ. ໂອ້ ຄວາມໝາຍບ້ານຕຣວກລຽວນີ້ກໍຄື ແຕ່ກີ້ຈະ ມັນມີພີ່ນ້ອງລາວລຸ່ມເຂົາເຈົ້າມາຢູ່ແຕ່ຕອນສະໄໝສົງຄາມແຕ່ກີ້ເດ້. ແລ້ວບາດນີ້ມີພີ່ນ້ອງລາວລຸ່ມເຂົາເຈົ້າຍ້າຍມາຢູ່ນີ້ຫັ້ນນະ ຫຼາຍຄອບຄົວ. ແລ້ວບາດນີ້ເມື່ອຄົນຊົນເຜົ່າມາຢູ່ ແລ້ວເຂົາຊິເອີ້ນວ່າກຣວກລຽວ ກຣວງລຽວ ແວລກຣວກລຽວ ປະມານນີ້ ຊື່ຄວາມໝາຍ. ບ້ານເຈືອກ ບ້ານເຈືອກ ແວລເຈືອກ. ດຽວຄົມວ່າຈະເຂົ້າໄປໃນຂ້າງໃນໜ້ອຍໜຶ່ງເນາະ ຫຼັງຈາກທີ່ວ່າເຮົາອອກມາແຕ່ ເມື່ອກີ້ບໍ່ແມ່ນອອກມາເດ້ ເຂົ້າມາແຕ່ບ່ອນຊາວບ້ານເພິ່ນຖາງໄຮ່ ເຮົາກໍເດີນທາງເຫັນແມ່ເຖົ້າເພິ່ນເອົານ້ຳຢູ່ນີ້ ຕອນແລງເຂົາເຈົ້າກໍຊິຕັກນ້ຳໂຕນີ້ໃຊ້ຊີວິດ ເອົານ້ຳແຫ່ງນີ້ນະ. ແຕ່ວ່າຕອນນີ້ແມ່ເຖົ້າເພິ່ນກໍໜ້າຈະເບິ່ງລູກເບິ່ງຫຼານ ເບິ່ງບ້ານເບິ່ງເຮືອນ ກະກຳລັງລ້າງໝໍ້ຢູ່. ເອົາ ເຮົາຊິເຂົ້າໄປ ເຂົ້າໃນໄປເລີຍທຸກຄົນ. ໂອ້ ເຂົ້າໃນແລ້ວບັດນີ້ເຮົາ ເຂົ້າໃນບ້ານເຂົາເຈົ້າ. ນີ້ບ້ານກຣວກລຽວ ໄກ່ກຳລັງຟັກໄຂ່ເນາະ ຫຼືວ່າກຳລັງຊິໄຂ່ນີ້. ອໍ ສຽງຊົນນະບົດ. ນີ້ທີມງານເພິ່ນມີຂະໜົມແຈກຈ່າຍ ຄົມບໍ່ມີຂະໜົມ ແລ້ວກະແມ້ແຕ່ກະທັ່ງເດີນທາງໃນຊຸດນີ້ ກະໃຊ້ງົບຂອງນ້ອງຄຸຍນະ ເພິ່ນອອກກ່ອນ. ຖ້າມື້ໃດທີ່ຄົມມີ ຄົມຈຶ່ງຄ່ອຍໃຫ້ເພິ່ນ ເປັນພີ່ນ້ອງກະຊ່ວຍເຫຼືອກັນເນາະ ປະມານນີ້ ປະມານສອງສາມຫຼັງຄາເຮືອນຢູ່ເຂດນີ້. ໂອ້ ໄດ້ຍິນສຽງລີງ ທາງພຸ້ນນະ ເຂົາເຈົ້າກໍໜ້າຈະລ້ຽງລີງ. ບັນຊວນນະເຢ ເຈົ້າຈະອັດປະດົງເຈົ້າ ໄປເລີຍ. ເຮົາກຳລັງທັກທາຍວ່າ ສະບາຍດີແມ່ເຖົ້າ ເຮັດຫຍັງຢູ່ເຮືອນ? ເພິ່ນວ່າ ພັກຜ່ອນ. ກ່ອນເຈົ້າໄປແລະປະ ກ່ອນເຈົ້າເນາະ ໄອ້ກັງດົງ. ໄອ້ ໄອ້ໂປຣຍ ກີ ດູແລສຸຂະພາບກີເອີຍ ໂປຣຍໃນ ເພິ່ນວ່າຫຍັງ ເຈົ້າໄໝ ໄອ້ ເຈົ້າກໍ ປັນປູວານຳ. ອໍ ເພິ່ນວ່າຫຼານເພິ່ນຢູ່ໃນ ເພິ່ນບໍ່ສະບາຍ ເຈັບຫົວ ເປັນໄຂ້ ເຂົາວ່າຫັ້ນແຫຼະ ດູແລສຸຂະພາບແດ່ ເພາະວ່າບໍ່ສະບາຍ. ເອົາ ເປັນຫ່ວງ ເປັນຫ່ວງເນາະ. ມາກໍມີຫຍັງຝາກ. ກ້ວຍອັນ ອັນບືນອີກກ່ອນ. ບໍ່ ກ່ອນ. ເຮົາວ່າ ລາວວ່ານີ້ ເມຍເພິ່ນກໍຢູ່ໃນພຸ້ນ ເຮົາວ່າເພິ່ນມີລູກແລ້ວບໍ່? ລາວວ່າມີແລ້ວ ອັນນີ້ຄືລູກເພິ່ນເດ້ ນີ້ ຫຼານຂອງແມ່ເຖົ້ານີ້. ເລີເກ ກໍຈັກຄອບຄົວເວລໃນ? ເວລນະ ເຈົ້າ ແລະໄປປົນດົງ ໄປປົນດົງ. ໂອ້ຍ ດົງລະກີຈະບາດດົງອັນໃນຈະໄປ ໄປດົງ ດົງໃຫ້ກີ ອັນໃນດົງໄອ້ເຢ ດົງໃຫ້ ໂອ້ຍ ດົງແປນ ດົງແປນ. ເພິ່ນວ່າ ເຮົາຖາມວ່າຈັກຄອບຄົວໝູ່ບ້ານເພິ່ນ ເພິ່ນວ່າປະມານສາມສີ່ຄອບຄົວທີ່ຢູ່ນີ້ ແລ້ວກະນີ້ສາມສີ່ຄອບຄົວ ຍັງບໍ່ມີໄຟຟ້າເນາະ. ໄຟຟ້າ ເບິ່ນໄຟຟ້າ ໄຟຟ້າດະເບົາກ່ອນໂອ ດາວລະອະ ດາວລະອະ. ໄຟຟ້າກໍບໍ່ມີ ນ້ຳກໍບໍ່ມີ ສັນຍານໂທລະສັບກໍບໍ່ຮູ້ນະ ເມື່ອຄືນ ສັນຍານໂທລະສັບກໍບໍ່ມີ ຢູ່ໃນນີ້ປະມານສາມສີ່ຄອບຄົວທີ່ຢູ່ນຳກັນຢູ່ນີ້ທຸກຄົນ. ໂອ້ ນີ້ ເຈົ້າໃໝ່ເອີຍ. ກະເບົາກໍເຈົ້າຢູ່ ເຈົ້າກຸ ບາລຳ ເຈົ້າກຸ ບາລຳ ມີຫຍັງອະ. ອັນນີ້ຄືຫຼານແມ່ເຖົ້າ ອັນນີ້ຄືຫຼານຂອງຜູ້ອື່ນເດ້. ຫຼານເພິ່ນກໍມີສອງຄົນ. ເອົາ ເປີດໄວ້ ເປີດຢູ່. ເຮົາວ່າຊິໄປກ່ອນ ແລ້ວເພິ່ນໄປນຳເຮົາອີກວະນີ້. ນີ້ ອັນນີ້ຄືເຮືອນແມ່ເຖົ້າເພິ່ນຢູ່ເທິງພຸ້ນເນາະ. ບ້ານເພິ່ນນີ້ຍັງຕຳເຂົ້າແບບດັ້ງເດີມໄດ໋. ນີ້ ຄົກຕຳເຂົ້າຂະເຈົ້າ ນີ້. ອັນນີ້ຄືວິຖີຊີວິດຊາວບ້ານກຣວກລຽວເນາະ. ອັນນີ້ຄົກຕຳເຂົ້າ ເດີ່ນບ່ອນໂຮງສີຊາວບ້ານ. ໂອ້ ໃບໃຫຍ່ໆ ເປັນຊົນເຜົ່າບຣູເພິ່ນວ່ານະ ແຕ່ການປາກການເວົ້າຄືກະໄນເລີຍເດ້ ຄືຊົນເຜົ່າຕຣີເລີຍ. ເຂົ້າໃຈເລີຍກັບຄົມໄດ໋ ເວລາຄົມຕ້ອງເວົ້າ ຕ້ອງເວົ້າພາສາເຂົາ ແລະ ເຂົາກໍຕ້ອງເຂົ້າໃຈພາສາຄົມໜ້ອຍໜຶ່ງຢູ່. ທາງນີ້ເພິ່ນຢູ່ເມື່ອກີ້ນີ້ ນີ້ຄືບ້ານເພິ່ນ ບ້ານຊວນນະເຢ. ເພິ່ນໜ້າຈະບໍ່ໄດ້ຍິນເນາະ. ກະເບິ່ງກ່ອນ ນະ ອັນເຂົາວ່າ ບ້ານຊວນນະເຢ. ບ້ານຊວນ. ກໍມາໝໍອາຍຸໃໝ່ອະເຢ ໂບນກໍມາຫາ 80 ເດີ. ນີ້ແມ່ເຖົ້າເພິ່ນເຖົ້າແຮງພຸ້ນ ເປັນຊົນເຜົ່າບຣູເນາະ. ໂອ້ ໂຕ ຄົນແບບສະໄໝແຕ່ກີ້ ແຕ່ກີ້ນະ. ແຊມເອີຍຫຍັງ? ແຊມເອົາເອີຍ ມາ ແຊມເອົາເອີຍ ອັນລະກະມາຍ ອັນເອົາຕະກອນ ເອົາກຸແນ່ກ່ອນ. ເຮົາຖາມວ່າເປັນອ້າຍນ້ອງກັນ ເອື້ອຍນ້ອງກັນບໍ່? ເພິ່ນວ່າແມ່ນ. ອັນນີ້ຈະເປັນນ້ອງ ແລະ ອັນນີ້ກະເປັນເອື້ອຍ. ໂອ້ ຍັງມີອັນລູກສາວ ເອົາກຸ ແຕ່ວ່າ ກຳມາຍກໍຄືແມ່ມາຍ ແລະ ດຸງໃໝ່ ແລະ ດຸງໃໝ່ ໃນ ໃນ ໃນ. ນີ້ຄືເຮືອນແມ່ເຖົ້າເພິ່ນ. ເຊນະ ອັດດຸງໃນ ໃນ ເບິ່ງໃນ ເຊື່ອ ກຸໃບໃນ ໃນຂອງກ່ອນກຸໄອ້ຫຳ. ໂອ້ ຕະເບິ່ງ ບ້ານຊວນກ່ອນໂອ້ຍ ອັນດີແມ່ແຮງຮຽນປາຕົວໂອ້ຍ ອັນໃນ ເພິ່ນວ່າ ອັນນີ້ກໍຈະເປັນເຮືອນເພິ່ນແລ້ວ ຖາມວ່າຈັກຄົນຢູ່ໃນ ເພິ່ນນອນຢູ່ນີ້ ແລ້ວກໍມີຫຼານເພິ່ນກໍມາພັກເຊົານຳແດ່. ຕ້ອງຂໍໂທດຂໍອະໄພທຸກຄົນ ບາງຄຳກະຄົມບໍ່ເຂົ້າໃຈ ບາງຄຳກະເຂົ້າໃຈຢູ່ ບາງທີກະແປຜິດແດ່ ເນາະ ເພາະວ່າຄົນລະພາສານີ້. ມາຄັ້ງແລກບ້ານເພິ່ນ ຈະເຫັນຄົນທີ່ແບບທຸກຍາກ ຄົມກໍບໍ່ຮູ້ຊິເຮັດແນວໃດເນາະ. ນາຍຜູ້ຍິງ ເອົາຕະກອນ ກູກໍໄປແທນແມ່ ໄປຜູ້ຍິງແນ່. ໂອ້ ຍ່າເພິ່ນຢູ່ກັບລູກສາວ ປະມານສາມສີ່ຄອບຄົວເຮືອນໄດ້ຢູ່ໃນບ້ານເພິ່ນ. ໂອ້ ຄືເວົ້າແຫຼະ ບາງຄຳສັບກໍເຂົ້າໃຈ ບາງຄຳສັບກໍບໍ່ເຂົ້າໃຈໃນການປາກ ການເວົ້າ ໃນການສື່ສານ. ບັນຊວນເນີເຢ້ເອີຍ ກ່ອນເຈົ້າເປີວາຍ ເປີຍວງວາຍ ບັນຊວນ ບັນຊວນ. ຂອບອົກຂອບໃຈ ຄຳເອີ້ນໃໝ່ເອີຍ. ໂອ້ຍ ໂດຍ ໂດຍ ຂອບ ຂອບອົກຂອບໃຈເພິ່ນ ໄປໜຶ່ງເອົາຕະເປືອງດົງຄຣວງຫຳ ໃນລະມັດລະສູດ ເລີ ກະໂຕລະຕຸງ ມາຕະຕົວ ມັດລະສູດ ກໍແປວ່າ ຕາກໍມົວ ຫູກໍບໍ່ໄດ້ຍິນ. ຕາອີຕົນ ໄປລະກ່ອນ ຕາລເນາະ ຕາລມະນະເນາະ. ປະຕາລສະໄດ ລູກຫຼານເພິ່ນໄປເຮັດໄຮ່ແຫຼະ ຄືໜ້າຈະບ່ອນທີ່ເຮົາເຫັນມື້ກີ້ຫຼາຍໆຄົນຫັ້ນນະ ລູກຫຼານເພິ່ນ. ກ່ອນໄມ້ປະຕາລສະໄດປະກີ້ ອັນນະ ກໍຍົວກີ້ໃນປະໃນ. ບໍ່ແມ່ນເນາະ ທາງນັ້ນລູກເພິ່ນໄປທາງໄຮ່ຢູ່ພີ້. ໄປອິດກອງຢຽວ ກໍແປວ່າໄປເອົາແຮງເຂົາ. ເອົາ ເພິ່ນກໍອວຍພອນເຮົາ ຖ້າມື້ໜ້າມື້ໃນ ມື້ໜ້າມື້ໃນບໍ່ມີບ່ອນພັກບ່ອນເຊົາ ຫຼືວ່າມື້ໜ້າມື້ໃນມີໂອກາດໄດ້ມາອີກ ບ້ານເພິ່ນກໍມາ. ຮູ້ແລ້ວເຮືອນຊານບ້ານແປນເພິ່ນວ່າແນວນັ້ນໃດ໋. ເພິ່ນກໍອວຍພອນເຮົາເປັນຢ່າງດີເດ້ທຸກຄົນ. ໂອ້ຍ ຂອບອົກຂອບໃຈຫຼາຍໆ ເຮົາບໍ່ຮູ້ຫຍັງຈະຕອບແທນເພິ່ນ. ເອົາເທື່ອໜ້າເທື່ອໃນກ່ອນ ລູກຫຼານຖ້າໄດ້ມາຊິມີຂອງຝາກຂອງຕ້ອນໃຫ້. ຄັ້ງນີ້ກໍຄືເອົາໄວ້ວ່າເຮົາໄດ້ມາຄັ້ງແລກ. ນີ້ຈະເປັນເອື້ອຍຂອງແມ່ເຖົ້ານີ້. ຄົນເຖົ້າ ຄົນຊົນເຜົ່າບຣູ. ພາສາບຣູເດ້ ນັ້ນໄດ ແວ່ນໄດ ພາສາບຣູ ພາສາຕຣີ ຊານເຮົາ ເວລໄດ ເວລໄດ ພາສາ ກໍເອົາຈົງຮອກ ກໍແກຣງ. ບ້ານໄນ ບ້ານແກຣງ ບ້ານແກຣງເນາະ. ສຳລັບຄລິບນີ້ເຮົາກໍໄດ້ຕັ້ງແຕ່ການເດີນທາງເຂົ້າມາຮອດໃນບ້ານ ບ້ານອີ່ຫຍັງເກາະ ກຣວກລຽວ. ກຣວກລຽວນີ້ກໍຊິຕາມພາສາບ້ານເພິ່ນນະ ກຣວກລຽວກໍຄືແຕ່ກີ້ຈະເປັນຊົນເຜົ່າລາວລຸ່ມ ເຂົາເຈົ້າມາຢູ່ໃນສະຖານທີ່ແຫ່ງນີ້ ແລະ ບາດນີ້ຫຼັງຈາກນັ້ນກໍໂດ ເວລາຜ່ານໄປດົນ ກະຊົນເຜົ່າກໍໄດ້ມາຢູ່ ໄດ້ມາຕັ້ງຖິ່ນຖານທີ່ນີ້ ເຂົາເຈົ້າກໍເລີຍເອີ້ນໝູ່ບ້ານນີ້ຕາມພາສາບ້ານເພິ່ນວ່າກຣວກລຽວ. ແທ້ຈິງຖ້າຕາມພາສາບ້ານຄົມກໍຄືກຣວງ ແປວ່າບ້ານນັ້ນແຫຼະ ກຣວງ ກຣວງລຽວ ຫຼືວ່າກຣວງລາວ ປະມານນັ້ນນະ. ຫັ້ນແຫຼະ ບາດນີ້ຄົນຊົນເຜົ່າບຣູນະ ຫຼືວ່າຊົນເຜົ່າຕຣີເຮົາກໍບໍ່ຮູ້ ແຕ່ວ່າຕາມຟັງກໍຄືເປັນຊົນເຜົ່າບຣູ. ເຂົາເຈົ້າກໍໄດ້ຢູ່ນີ້ປະມານສາມສີ່ຄອບຄົວທີ່ຢູ່ດ້ວຍກັນຢູ່ນີ້ໄດ໋. ແລ້ວກໍເຫັນແມ່ເຖົ້າສອງຄົນ ຈະເປັນເອື້ອຍນ້ອງກັນ ຄົນເຖົ້າໆ. ແລ້ວກໍຕອນເດີນທາງກໍເຫັນວິຖີຊີວິດຊາວບ້ານໝູ່ບ້ານແຫ່ງນີ້ໄປຖາງໄຮ່ຖາງສວນ ເອົາແຮງກັນນະ ບໍ່ແມ່ນຊ່ວຍກັນ ກໍຄືວ່າຊ່ວຍກັນຫັ້ນແຫຼະ ແບບເອົາແຮງກັນ. ແລ້ວກໍມາໜ້າມາໃນ ຖ້າມີໂອກາດເວລາ ກໍເຈົ້າກໍມາຖາງໄຮ່ສວນຂ້ອຍອີກ ປະມານນີ້ນະ. ໃນການເດີນທາງໄດ້ຮັບໄດ້ຊົມວິຖີຊີວິດ ໄດ້ຮັບໄດ້ຊົມທຳມະຊາດທີ່ສວຍງາມ ອ້ອມຮອບພູຜາປ່າໄມ້ ນີ້ງາມໆ ຈັ່ງຊີ້ທຸກຄົນເນາະ. ກະເຂດນີ້ກໍເປັນເຂດໃໝ່ໆ ທີ່ເຮົາໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນປະສົບການໃໝ່ໆເນາະ. ໂອ້ ທາງນີ້ເຂົາເຈົ້າບໍ່ໄດ້ຂີ້ຄຸຍເນາະ ໃຈດີດີທາງນີ້ນະ. ດີເດ້. ເວລາເຮົາກັບເຂົາເຈົ້າກໍອວຍພອນເຮົາຄືນ ເຮົາກໍບໍ່ມີຫຍັງທີ່ຈະຕອບແທນເຂົາເຈົ້າ. ໂອ້ໂຫ ເອົາ ທຸກຄົນ ເມື່ອໄດ້ຮັບໄດ້ຊົມຮອດນີ້ແລ້ວ ໃຫ້ທຸກຄົນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງທຸກຄົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເງິນຄຳຈົ່ງມີແກ່ທຸກຄົນທີ່ໄດ້ຮັບໄດ້ຊົມໃນຄລິບນີ້. ກ່າວວ່າສະບາຍດີທຸກຄົນ.